ຊັ້ນບັນຍາກາດ ແລະ ດວງຈັນບໍລິວານຫຼັກຂອງດາວພະຫັດ. ຊັ້ນບັນຍາກາດຂອງດາວພະຫັດປະກອບດ້ວຍໄຮໂດຣເຈນ ແລະ ຮີລຽມເປັນສ່ວນສຳຄັນ. ນອກຈາກນັ້ນຍັງມີແອມໂມເນຍ, ມີເທນເລັກນ້ອຍ. ຊັ້ນບັນຍາກາດດາວພະຫັດແບ່ງອອກເປັນສາມຊັ້ນ ນັບແຕ່ເທິງລົງຫາພື້ນຜິວຂອງດາວພະຫັດ. ຊັ້ນທີໜຶ່ງ ມີແອມໂມເນຍເບົາບາງ, ຊັ້ນທີສອງ ມີອາຍນ້ຳຈັບຕົວກັນເປັນກ້ອນເມກ ແລະ ຊັ້ນທີສາມ ເປັນຊັ້ນທີ່ອາກາດຕຶບໜາຢູ່ເລິກລົງໄປ, ມີພາຍຸຟ້າຄະນອງຮຸນແຮງ, ຟ້າຜ່າປາກົດໃຫ້ເຫັນເປັນປະຈຳ. ບັນຍາກາດຂອງດາວພະຫັດຖືກປັ່ນປ່ວນດ້ວຍກະແສລົມຄວາມໄວສູງ. ມີພາຍຸໝູນ ເກີດຈາກກະແສອາກາດທີ່ມີອຸນຫະພູມ, ມີຄວາມດັນທີ່ແຕກຕ່າງກັນ, ເຄື່ອນທີ່ແທນທີ່ ແລະ ສວນທາງກັນ. ໃນບໍລິເວນແຖບມືດ ມີອຸນຫະພູມຕ່ຳ ແຕ່ມີຄວາມດັນສູງ, ເຮັດໃຫ້ອາກາດເຄື່ອນທີ່ຈົມລົງສູ່ບັນຍາກາດຊັ້ນລຸ່ມ. ສ່ວນບໍລິເວນແຖບແຈ້ງຈະມີອຸນຫະພູມສູງ ແລະ ຄວາມດັນຕ່ຳ, ເຮັດໃຫ້ອາກາດເຄື່ອນທີ່ຂຶ້ນສູ່ບັນຍາກາດຊັ້ນເທິງ, ເປັນສາເຫດເຮັດໃຫ້ເກີດມີພາຍຸໝູນນ້ອຍໃຫຍ່ທີ່ແຕກຕ່າງກັນ ຢ່າງຢາຍຢູ່ທົ່ວດາວພະຫັດ. ຈຸດແດງໃຫຍ່ເທິງດາວພະຫັດ. ມະນຸດໄດ້ສ່ອງກ້ອງໂທລະທັດ ສັງເກດເຫັນຈຸດແດງໃຫຍ່ຢູ່ໃຕ້ເສັ້ນສູນສູດຂອງດາວພະຫັດ ມາຕັ້ງແຕ່ປີ ຄ.ສ. 1655 ຈົນເຖິງປັດຈຸບັນນີ້ ຈຸດແດງໃຫຍ່ກໍຍັງຄົງຢູ່. ຍານອະວະກາດຄົ້ນພົບວ່າ ຈຸດແດງໃຫຍ່ມີຂະໜາດໃຫຍ່ກວ່າໂລກປະມານສາມເທົ່າ, ເປັນພາຍຸໝູນຮຸນແຮງ, ໝູນໃນທິດກົງກັນຂ້າມກັບເຂັມໂມງ. ມັນເຄື່ອນທີ່ອ້ອມດາວພະຫັດໜຶ່ງຮອບໃຊ້ເວລາ 6 ວັນ ດ້ວຍຄວາມໄວປະມານ 400 ກິໂລແມັດຕໍ່ຊົ່ວໂມງ. ດວງຈັນບໍລິວານຫຼັກຂອງດາວພະຫັດ. ນັບແຕ່ປີ ຄ.ສ. 1610 ທ່ານກາລີເລໂອສ່ອງກ້ອງໂທລະທັດແລ້ວພົບດວງຈັນສີ່ດວງໃຫຍ່ຂອງດາວພະຫັດ ຄື ດວງຈັນແກນີມິກ, ດວງຈັນຄາລິສໂຕ, ດວງຈັນໄອໂອ ແລະ ດວງຈັນຢູໂຣປາ. ຕໍ່ຈາກນັ້ນມາກໍສາມາດຄົ້ນພົບດວງຈັນຂອງດາວພະຫັດເພີ່ມຂຶ້ນ ຕາມການຂະຫຍາຍຄວາມສາມາດການສ່ອງຂອງກ້ອງໂທລະທັດ ແລະ ເມື່ອນັກດາລາສາດໃຊ້ເທັກໂນໂລຊີການຖ່າຍພາບດ້ວຍລະບົບຄອມພິວເຕີຕິດກັບກ້ອງໂທລະທັດ ເຮັດໃຫ້ຄົ້ນພົບດວງຈັນທີ່ມີຂະໜາດນ້ອຍເພີ່ມຂຶ້ນເປັນຈຳນວນຫຼາຍ ຄືໃນປີ 2004 ສາມາດຄົ້ນພົບໄດ້ 63 ດວງ ແລະ ຕໍ່ມາໃນປີ 2018 ກໍຄົ້ນພົບເພີ່ມອີກເປັນ 79 ດວງ. ດວງຈັນແກນີມິກ ເປັນດວງຈັນທີ່ໃຫຍ່ທີ່ສຸດໃນລະບົບສຸລິຍະຈັກກະວານ, ມີຂະໜາດໃຫຍ່ ແລະ ມີສະໜາມແມ່ເຫຼັກສູງ. ພື້ນຜິວຂອງມັນມີຫຼາຍລັກສະນະ, ເຊິ່ງສະແດງໃຫ້ເຫັນເຖິງການປ່ຽນແປງພື້ນຜິວຂອງດວງຈັນຢ່າງຊັບຊ້ອນ, ຍາວນານ, ມີລັກສະນະສຳຄັນສອງແບບ ຄື ລັກສະນະພື້ນຜິວທີ່ເກົ່າແກ່, ເຊິ່ງເປັນບໍລິເວນມືດຄ່ຳ, ເຕັມໄປດ້ວຍຫຼຸມອຸກກາບາດ, ຫຼຸບໂນນເປັນອ່າງເລິກ. ສ່ວນບໍລິເວນພື້ນຜິວໃໝ່ ເປັນບໍລິເວນທີ່ຮາບພຽງ, ແຈ້ງກວ່າ, ມີນ້ຳແຂງປະສົມກັບດິນຫີນ, ບາງບ່ອນມີຮອຍແຍກຍາວ. ດວງຈັນຄາລິສໂຕ ມີລັກສະນະພື້ນຜິວທີ່ເກົ່າແກ່, ມີອາຍຸຫຼາຍກວ່າ 4,000 ລ້ານປີ. ມັນເຕັມໄປດ້ວຍຫຼຸມອຸກກາບາດໃຫຍ່ນ້ອຍທົ່ວທັງດວງ, ເນື່ອງຈາກຖືກປະທະຈາກເສດຂອງດາວເຄາະໃນອະດີດ. ຫຼັກຖານການປະທະຮຸນແຮງຄັ້ງສຸດທ້າຍ ປາກົດໃຫ້ເຫັນເປັນຄື້ນແຜ່ກວ້າງເທິງດວງຈັນ. ພື້ນຜິວຂອງດວງຈັນບໍ່ມີບ່ອນຮາບພຽງ, ມີຫຼຸມອຸກກາບາດທົ່ວທັງດວງ, ສະແດງວ່າຄາລິສໂຕມີອາຍຸຫຼາຍ ແລະ ມັນຍັງມີບັນຍາກາດທີ່ເບົາບາງອີກດ້ວຍ. ເຄື່ອງມືໃນຍານອະວະກາດກາລີເລໂອ ກວດພົບທາດຄາບອນໄດອອກໄຊ, ໄນໂຕຣເຈນ ແລະ ສານປະກອບຈຳພວກກຳມະຖັນ. ທາດເຫຼົ່ານີ້ມີຢູ່ຫຼາຍໃນຫຼຸມອຸກກາບາດ ແລະ ດາວຫາງຢູ່ໃນລະບົບສຸລິຍະ, ເປັນອົງປະກອບທີ່ສຳຄັນຂອງສິ່ງທີ່ມີຊີວິດ. ນອກຈາກນີ້ຍັງພົບວ່າຄາລິສໂຕມີສະໜາມແມ່ເຫຼັກ. ດວງຈັນໄອໂອ ມີພື້ນຜິວສີສົ້ມແດງ, ເຕັມໄປດ້ວຍຮອຍດ່າງຂາວຂອງພູໄພ ແລະ ຊາກການລະເບີດກະຈາຍທົ່ວດວງຈັນໄອໂອ ບໍ່ພົບຫຼຸມອຸກກາບາດ, ສະແດງວ່າມັນມີພື້ນຜິວຍັງໃໝ່, ອາຍຸຍັງນ້ອຍ. ມີພູໄຟຫຼາຍແຫ່ງກຳລັງລະເບີດ ແລະ ພົ່ນລາວາອອກມາສູງເຖິງ 300 ກິໂລແມັດ, ໄຫຼປົກຄຸມພື້ນຜິວ, ສະແດງໃຫ້ເຫັນວ່າໃຈກາງຂອງດວງຈັນໄອໂອມີອຸນຫະພູມສູງຫຼາຍ ຈົນຫີນຫຼອມລະລາຍ, ຈຶ່ງເປັນດິນແດນແຫ່ງພູໄຟລະເບີດທີ່ຮຸນແຮງທີ່ສຸດໃນລະບົບສຸລິຍະຈັກກະວານ. ດວງຈັນຢູໂຣປາມີພື້ນຜິວພາບພຽງ ປົກຄຸມດ້ວຍນ້ຳແຂງ ເຊິ່ງແຕກເປັນຊັ້ນໃຫຍ່ເລື່ອນໄຫຼຕໍ່ກັນ ຄ້າຍຄືຮອຍແຕກຂອງນ້ຳແຂງຢູ່ໂລກ. ຢູໂຣປາບໍ່ມີພູ, ບໍ່ມີເຫວ, ບໍ່ມີພູໄຟລະເບີດ, ມີຫຼຸມອຸກກາບາດຈຳນວນໜ້ອຍ, ສະແດງວ່າດວງຈັນຢູໂຣປາມີອາຍຸນ້ອຍ, ອາດຈະມີອາຍຸປະມານ 30 ລ້ານປີ. ຍານກາລີລີໂອພົບວ່າ ໃຕ້ເປືອກນ້ຳແຂງມີມະຫາສະໝຸດທີ່ເປັນຂອງແຫຼວ.